ສອງກັບເນາະ ແບ່ງອອກເປັນສອງກັບ ແລ້ວໄລ່ຂະໜາດຂອງ ອັນນີ້ເນາະ ບໍລິມາດຂອງຮູບການສາດຕົວນີ້ ງ່າຍບໍ່ຕົວນີ້? ງ່າຍເນາະນີ້ເນາະ ເພາະວ່າມັນມີຂະໜາດຂຽນໃສ່ຮຽບຮ້ອຍ ຂຽນໃສ່ຮຽບຮ້ອຍ ແມ່ນບໍ່? ແມ່ນບໍ່? ມັນມີຂະໜາດຂຽນໃສ່ຮຽບຮ້ອຍ ຄັນໄລ່ບໍລິມາດຕົວນີ້ ເຮົາເອົາສາມຈຳນວນມາຄູນກັນ ກໍຄືເອົາຫຍັງ? ແປດຄູນຫຍັງ? ຄູນຫຍັງ? ເອົາແປດຄູນສີ່ ຄູນຫົກ ແລ້ວຕໍ່ໄປ ເຮົາມາໄລ່ຂະໜາດຂອງຕົວນີ້ແມ່ນບໍ່? ໂດຍສອງຕົວນີ້ຕ້ອງເອົາມາລວມກັນ ຕ້ອງໃຊ້ເຄື່ອງໝາຍຫຍັງ? ເຄື່ອງໝາຍບວກ ຄຳວ່າລວມກັນຕ້ອງເຄື່ອງໝາຍບວກ ແລ້ວເນາະ ແລ້ວຂະໜາດຕົວນີ້ເອົາຫ້າມາແຕ່ໃສໃນຄູ? ແປດເອົາມາແຕ່ໃສໃນຄູ? ເມື່ອກີ້ນີ້ຢູ່ນີ້ມັນຄືບໍ່ມີແມ່ນບໍ່? ເພາະວ່າແປດນີ້ແມ່ນລວງ ລວງ ອັນນີ້ເທົ່າແປດ ອັນນີ້ຕ້ອງເທົ່າຫຍັງ? ແປດ ຕົວນີ້ໄດ້ເທົ່າຫຍັງ? ແປດ ຕົວນີ້ຕ້ອງເທົ່າຫຍັງ? ແປດ ແມ່ນ ເພາະວ່າລວງພວກນີ້ມັນເທົ່າກັນ ຂະໜາດມັນເທົ່າກັນ ອັນນີ້ແປດ ອັນນີ້ຕ້ອງແປດ ອັນລວງກວ້າງແມ່ນແປດ ຕົວນີ້ລວງຍາວຫ້າ ເອົາມາແຕ່ໃສໃນຄູ? ຫຼານບໍ່ເຫັນຂຽນຊ້ຳທຸກຢ່າງນີ້ນະ ເພາະວ່າທັງເບິດນີ້ແມ່ນເທົ່າໃດ? ຢູ່ນີ້ແມ່ນຫຍັງ? ເກົ້າ ແມ່ນເກົ້າ ລວງຍາວຂອງທັງສອງກັບນີ້ແມ່ນເກົ້າ ເກົ້າ ສະນັ້ນຕົວນີ້ຈະມີຫານເທົ່າໃດ? ສີ່ ສີ່ເດ້ ບໍ່ຕ້ອງເຖິງ ເພາະວ່າຕົວນີ້ກັບຕົວນີ້ເຮົາອັນດຽວກັນເນາະ ສີ່ ສະນັ້ນເກົ້າເບິດນີ້ຕ້ອງມາລົບຫຍັງ? ລົບສີ່ ລົບສີ່ ເຫຼືອເທົ່າໃດ? ເຫຼືອຫ້າ ເຫຼືອຫ້າ ສະນັ້ນລວງຍາວຂອງຕົວນີ້ແມ່ນຫ້າສາມສີ່ແປດ ຫຼັງຈາກນັ້ນເຮົາເອົາແປດມາຄູນຫຍັງ? ແປດຄູນຫ້າຄູນສີ່ ເພາະວ່າສີ່ນີ້ໄດ້ຄູຂຽນສະນີ້ແຫຼະ ເມື່ອກີ້ນີ້ນະ ບໍ່ໄດ້ຍາກເນາະ ເອົາແປດມາຄູນຫ້າຄູນສີ່ ຫຼັງຈາກນັ້ນເຮົາກໍໄລ່ຕົວນີ້ ໄລ່ຕົວນີ້ແລ້ວມາລວມເຂົ້າກັນ ເອົາ ນີ້ ອັນນີ້ອອກເທົ່າໃດ? ພວກຫຼານໄລ່ເມື່ອກີ້ນີ້ ໜຶ່ງຮ້ອຍເທົ່າໃດ? ສອງ 102 ບວກ ບວກ 160 ບວກ 160 ການບວກທາງລວມຈັ່ງຊີ້ ການບວກເລີຍ ບວກໜ່ວຍ ບວກໜ່ວຍ ສອງບວກສອງ ສອງບວກສູນ ເປັນສູນ ເປັນສອງ ສອງບວກສູນເປັນສອງ